ຊິໄປເວົ້າກັນໃນຄຳທີ່ເຈົ້າຢາກຖາມຜົວເຈົ້ານີ້ ຢາກຖາມຄຳໃດ? ຖາມບໍ? ຖາມຄຳວ່າ ເຈົ້າຄຽດຫຍັງ ຫຼືແບບເຈົ້າບໍ່ມີຫຍັງພໍໃຈບໍ່? ແມ່ນວ່າ ຄັນແມ່ນບໍ່ມີຫຍັງພໍໃຈກໍຕ້ອງບອກ ຕ້ອງລົມກັນ ບໍ່ແມ່ນວ່າຢາກຮ້າຍກັນ ບໍ່ໄດ້ປິ່ນຫຼັງໃສ່ກັນ ຫຼືແບບຢາກໃຫ້ປິ່ນໜ້າໃສ່ກັນ ເວົ້າກັນຫັ້ນນະ ຫຼືແບບຢາກເຂົ້າໃຈກັນໄວໆຫັ້ນນະ. ໂອ້ ທາງເຈົ້ານີ້ບໍ່ໄດ້ມີແນວຄຽດຜົວບໍ່? ມັນກໍມີຢູ່. ຄຽດຄຳໂຕທີ່ວ່າໃຫ້ພໍ່ໄປຢູ່ເຮືອນແລ້ວ ເຮືອນ ຫຼືແບບເຮືອນສົງໄສເພິ່ນ ຫຼືແບບເຮືອນຮົກເຮືອນຫຍັງແນວນີ້ບໍ່ຈັກ. ໂອ້ຍ ເປີດພາບຂຶ້ນກໍໄດ້ ບຸກມາຫານ້ອງແຕ່ເຖິງເຮືອນເຖິງຊານ. ເຫດຜົນໃດພີ່ນ້ອງເອີຍ ຈັ່ງບໍ່ໄປພູດຄຸຍໃນມື້ນີ້? ມີເລື່ອງອັນໃດຂັດຂ້ອງບ່ອນໃດພີ່ນ້ອງເອີຍ ແລ້ວກໍມາຟັງຈາກປາກນ້ອງແຕ່ເລີຍວ່າເລື່ອງລາວ. ເລື່ອງລາວຊິເປັນຈັ່ງໃດ ມັນຊິຄືກັບທີ່ຄຳບ່າວໄລເວົ້າຫຼືບໍ່ພີ່ນ້ອງເອີຍ? ເພາະວ່າເຮົາກໍຕ້ອງມາຟັງຈາກປາກສອງກ້ຳສອງຝ່າຍເບິ່ງກ່ອນພີ່ນ້ອງເອີຍ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງທາງລາວ ທາງໄທ ແລະກໍຕ່າງປະເທດນຳ ລໍຕິດຕາມນຳກັນພີ່ນ້ອງ. ຍິນດີເບິດສູ່ຄົນທີ່ເຂົ້າມາເບິ່ງມາຊົມ. ນີ້ພີ່ນ້ອງ ກໍຄືເຮືອນນ້ອງແຕ່ເພິ່ນອາໄສຢູ່ຕອນນີ້ພີ່ນ້ອງເອີຍ ຫຼົບໄພ ຫຼືວ່າໃນຊ່ວງທີ່ຜິດຂໍ້ຕ້ອງຖຽງກັນ. ໄປພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລ່ຳເວລາ ໄປກັນເລີຍພີ່ນ້ອງເອີຍ. ເຮົາກໍມາກັບບ່າວວຽງໄຊ ໃຈເກີນຕື້. ໂດຍພີ່ນ້ອງ ສະບາຍດີເດີ. ໂດຍ ສະບາຍດີເດີ. ໄປໆ ບຸກເລີຍ. ຕ້ອງຟັງທັງສອງດ້ານສອງຝ່າຍເດ້ ເຮົາຊິຟັງທັງຝ່າຍດຽວບໍ່ໄດ້. ບໍ່ໄດ້ແລ້ວ ເລື່ອງແບບນີ້ ບໍ່ໄດ້ ບໍ່ໄດ້. ດີເດີ. ສະບາຍດີ. ໂອ້ໂທ້ ນ້ອງແຕ່ແປກຫູແປກຕາຂຶ້ນເນາະ ດຽວນີ້ງາມຫຼາຍ. ໂອ້ ພີ່ນ້ອງເອີຍ ນີ້ລະ ຄືຮອດເຮືອນນ້ອງແຕ່ຢ່າງເປັນທາງການແລ້ວ. ໃຫ້ບ່າວວຽງສຳພາດເລີຍ. ກໍຄືຫຼາຍໆເລື່ອງຫັ້ນແຫຼະເນາະ. ແມ່ນ ຫຼາຍໆເລື່ອງ ເພາະວ່າເຮົາກໍໄດ້ໄປອັນທາງນັ້ນແລ້ວພີ່ນ້ອງເນາະ. ເອົາເລື່ອງນີ້ກ່ອນບັດນີ້ເນາະ ເຂົ້າມາກະເຫດຜົນໃດແມ່ນຈັ່ງບໍ່ໄປເວົ້າກັນ ບໍ່ໄປເຄຍກັນໃຫ້ມັນແລ້ວ? ກະຍັງຊິໄປເນາະ ແຕ່ໃຫ້ທາງນັ້ນໃຈເຢັນກ່ອນເດ້. ໂອ້ ໃຫ້ທາງນັ້ນແບບໃຈເຢັນລົງກວ່ານີ້ກ່ອນ ເພາະວ່ານ້ອງໂທຫາເພິ່ນນີ້ກະວ່າງເດ້. ອໍ ເພິ່ນວາງສາຍຕະຫຼອດເລີຍ. ເຈົ້າໂທຫາເພິ່ນຢູ່ບໍ່? ໂທ. ໂທມື້ເຊົ້ານີ້ໂທ ແຕ່ເພິ່ນຮັບບໍ່ເກີນຮອດ 5 ນາທີ ເພິ່ນກໍວາງສາຍ. ທາງໂທນະມີກໍໂທ ຫາກທາງເພິ່ນບໍ່ເຄີຍໂທມາຈັກເທື່ອ. ບໍ່ແມ່ນເງິນລະເບິດບໍ່? ເອີຍ ໂທທາງເບີ ທາງເຟສຊັ້ນດອກ. ບໍ່ ໂທທາງເບີ. ທາງເຟສນະເພິ່ນບລັອກແລ້ວ. ຫາກບັນຫາເລື່ອງທາງເຟສເນາະ ເພິ່ນເວົ້າວ່ານ້ອງນະບລັອກເພິ່ນກ່ອນ ມັນບໍ່ແມ່ນ ເພິ່ນບລັອກນ້ອງກ່ອນ. ບໍ່? ແມ່ນ. ໂອ້ ເພິ່ນບລັອກນີ້ສາເຫດຫຍັງເພິ່ນຈັ່ງບລັອກ ພໍຊິເຂົ້າໃຈບໍ່? ບໍ່ຮູ້ເດ້ ນ້ອງນະມີກໍປ່ຽນສີແຊັດຊື່ໆ ປ່ຽນເປັນສີຟ້າຫັ້ນນະ ເພິ່ນພັດໄປບລັອກ. ໂທລະສັບໃຜດັງຮະ? ໂທລະສັບເຈົ້າບໍ່? ບໍ່. ໂທລະສັບເຄື່ອງໜຶ່ງ ເປັນນ້ອງເນາະ. ເຫດຜົນນີ້ບັດນີ້ເນາະ ເຈົ້າຈັ່ງບໍ່ໄປເວົ້ານະ. ຫາກຍັງຊິໄປ ຫາກ ມື້ໃດລະບາດນີ້? ຫາກເປັນວ່າມື້ວັນສຸກຊະ. ມື້ວັນສຸກ. ມື້ນີ້ວັນອີ່ຫຍັງ? ວັນພຸດ. ໂອ້ ຍັງໄກເຕີບເດ້ນີ້ເນາະ. ຍັງສອງມື້ ຍັງອີກສອງມື້. ເປັນຫຍັງຄືວ່ານັດວັນສຸກ? ເພາະວ່າໃຫ້ບ່າວຈິດ ໃຫ້ຄືອ້າຍຈິດເນາະ ເພິ່ນໄປຖາມທາງນັ້ນກ່ອນວ່າເພິ່ນພ້ອມບໍ່ ມື້ວັນສຸກຫັ້ນນະ. ອໍ ກະຄັນແມ່ນເພິ່ນວ່າມາໂລດ ມາໂລດ ກະຢາກເວົ້ານຳກັນສອງຕໍ່ສອງກ່ອນ ໃຫ້ຢ່າພາວເພິ່ນ ໃຫ້ເອົາແມ່ເພິ່ນຂຶ້ນ ເອົາແມ່ເພິ່ນຂຶ້ນໄປເຮືອນຫັ້ນນະ ຢ່າພາວໃຫ້ເອົາຂຶ້ນໄປ ເພາະວ່າໃຫ້ເຮົາເວົ້າສອງຕໍ່ສອງກ່ອນ ຫຼືແບບເຮົາມີຫຍັງເຮົາກໍຕ້ອງເວົ້າກັນສອງຕໍ່ສອງກ່ອນຫັ້ນນະ. ແມ່ນ ກັບເອື້ອຍກັບອ້າຍນະ ຜົວເມຍເວົ້າກັນກ່ອນເນາະ. ແມ່ນ ຫາກບໍ່ຢາກໃຫ້ແມ່ເພິ່ນນະຂຶ້ນໄປກ່ອນຫັ້ນນະ. ກັບ ຕົກລົງກັນບໍ່ໄດ້ ແບບໃດກະຕົກລົງກັນບໍ່ໄດ້ ເວົ້າຫຍັງກະບໍ່ໄດ້ ບໍ່ໄດ້ແຫຼະ ຈັ່ງໃຫ້ເອົາພໍ່ແມ່ເພິ່ນຂຶ້ນໄປ. ເພາະວ່າທາງນ້ອງກໍບໍ່ມີໃຜເດ້ ມີແຕ່ພໍ່ຜູ້ດຽວ ບັດນີ້ແນວນີ້ຫັ້ນນະ. ລາວວັດ ອັນຊາລາວເວົ້ານຳເຮົາວ່າຢາກໃຫ້ຂຶ້ນໄປເວົ້າມື້ອື່ນ. ແມ່ນ ເນາະ. ຄັນແມ່ນວ່າແບບນັ້ນກໍຕາມໃຈອ້າຍຜູ້ຊິພາໄປເນາະ ຄືອ້າຍຈິດກັບເອື້ອຍບຸນຫັ້ນນະ ເພິ່ນຊິພາໄປ ເພິ່ນເລີຍເວົ້າວ່າ ໃຫ້ນ້ອງນີ້ໃຈເຢັນກ່ອນ ຄັນແມ່ນວ່ານ້ອງຢາກໄປເວົ້າ ນ້ອງຢາກໄປເວົ້າແຕ່ມື້ນີ້ພຸ້ນ. ເພາະວ່າ ຄືແບບນີ້ແຫຼະ ມັນກໍບໍ່ໄດ້ໄປວຽກໄປງານເນາະ ທາງເພິ່ນກໍເນາະ ເພາະວ່າພວກແບບຄືພວກອ້າຍຕ້ອງໄດ້ເຂົ້າໄປແມ່ນບໍ່ ມື້ອື່ນກໍຕ້ອງໄດ້ເຂົ້າໄປອີກ ແນວນີ້ຫັ້ນນະ ຄັນແມ່ນມັນບໍ່ຈົບພຸ້ນ. ໂດຍ ເພິ່ນກໍຊິບໍ່ໄດ້ໄປເຮັດວຽກເຮັດງານແນວນີ້ຫັ້ນນະ. ເພິ່ນມີກໍເວົ້າວ່າທາງເພິ່ນນະຈົບແລ້ວ ວ່າເວົ້າກັບ ຄືສາວບຸນເວົ້າຫັ້ນແຫຼະ ວ່າຫາກກໍບໍ່ຮູ້ເນາະວ່າສາວບຸນເວົ້າຫຍັງ ແບບເພິ່ນເວົ້າແບບໃຫ້ເຂົ້າໃຈກັນແນວນີ້ບໍ່ ອັນນີ້ກໍບໍ່ຮູ້ເນາະ. ເພິ່ນມີກໍວ່າ ສາວບຸນເວົ້າຈົບແລ້ວ ເພິ່ນວ່າແນວນີ້ຫັ້ນນະ ວ່າກັບນ້ອງ ໂທໄປມື້ເຊົ້ານີ້ນະ ໂທໄປບັດນີ້ເພິ່ນມີກໍວາງສາຍ ວາງສາຍ. ໂທໄປຕອນຄືນ ອັນຕອນຄືນເວລາແບບວ່ານັ້ນກໍບໍ່ໄດ້ຄິດແບບວ່າຢາກໂທໄປໂອ້ໄປລົມກັນແບບແອ່ນກັນໃຫ້ມັນເຂົ້າໃຈກັນບໍ່? ວາງສາຍ. ວາງສາຍເລີຍ. ເພິ່ນບໍ່ແມ່ນຜູ້ວາງ? ແມ່ນ. ໂອ້ ເອົາ ຂ້ອຍຖາມອີກໜ້ອຍ ສົມມຸດວ່າຊິໄປເວົ້າກັນໃນຄຳທີ່ເຈົ້າຢາກຖາມຜົວເຈົ້ານີ້ ຢາກຖາມຄຳໃດ? ຖາມບໍ່? ຖາມຄຳວ່າ ເຈົ້າຄຽດຫຍັງ ຫຼືແບບເຈົ້າບໍ່ມີຫຍັງພໍໃຈບໍ່? ແມ່ນວ່າ ຄັນແມ່ນບໍ່ມີຫຍັງພໍໃຈກໍຕ້ອງບອກ ຕ້ອງລົມກັນ ບໍ່ແມ່ນວ່າຢາກຮ້າຍກັນ ບໍ່ໄດ້ປິ່ນຫຼັງໃສ່ກັນ ຫຼືແບບຢາກໃຫ້ປິ່ນໜ້າໃສ່ກັນ ເວົ້າກັນຫັ້ນນະ ຫຼືແບບຢາກເຂົ້າໃຈກັນໄວໆຫັ້ນນະ. ໂອ້ ທາງເຈົ້ານີ້ບໍ່ໄດ້ມີແນວຄຽດຜົວບໍ່? ມັນກໍມີຢູ່. ຄຽດຄຳຕົວທີ່ວ່າໃຫ້ພໍ່ໄປຢູ່ເຮືອນແລ້ວ ເຮືອນ ຫຼືແບບເຮືອນສົງໄສເພິ່ນ ຫຼືແບບເຮືອນຮົກເຮືອນຫຍັງແນວນີ້ບໍ່ຈັກ ແລ້ວເພິ່ນເວົ້າວ່າ ໝາບໍ່ຢູ່ເຮືອນນີ້ ແລ້ວໄປມື້ວັນຈັນກີ້ນີ້ແຫຼະ ມື້ວານມື້ຊືນນີ້ແຫຼະ ໄປຖາມເພິ່ນວ່າ ເອົ້າ ເຈົ້າເວົ້າໃສ່ໃຜໝານະ ເວົ້ານີ້ຫັ້ນນະ ແລ້ວເພິ່ນເວົ້າວ່າ ກໍຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ ເພິ່ນວ່າແນວນີ້ ມັນກໍຊະວ່າລາມຂຶ້ນຮອດພໍ່ບໍ່ແຫຼະ. ພໍ່ເຈົ້າໄປຢູ່ຫັ້ນ? ແມ່ນ ໄປເຝົ້າເຮືອນ. ບໍ່ແມ່ນຫຼີ ບໍ່ແມ່ນບໍ່ໝາຢູ່ຫຼີ ຄືວ່າໝາເປັນ 10 ພຸ້ນ ເຮືອນນັ້ນຍາດຢູ່ເນາະ. ເພິ່ນເວົ້ານະ ທຳອິດນະເວົ້າໃສ່ນ້ອງ ແລ້ວເພິ່ນເວົ້າວ່າ ໝາບໍ່ຢູ່ເຮືອນແລ້ວ ໄປຖາມວ່າ ເອົ້າ ໃຜເປັນໝາ ຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ ເພິ່ນເວົ້າແນວນີ້. ແຕ່ກໍແບບບໍ່ພໍໃຈເລື່ອງນີ້ແຫຼະ ແບບເຮົາມີຫຍັງເຮົາຕ້ອງເວົ້າກັນ ລົມກັນ ແຕ່ເພິ່ນແບບ ເພິ່ນຕັດໄປຄຳ ມີຄຳວ່າ ໝາບໍ່ຢູ່ເຮືອນນີ້ ຄັນແມ່ນແຫຼະ ຄືນ້ອງປຽບທຽບເນາະ ນ້ອງປຽບທຽບວ່າ ຄັນແມ່ນພໍ່ເຈົ້າຂຶ້ນມາຢູ່ເຮືອນນີ້ ພໍ່ເຈົ້າເຮັດຊະແບບນີ້ນະ ຄັນແມ່ນວ່າໃຫ້ນ້ອງເວົ້າວ່າ ໝາບໍ່ຢູ່ເຮືອນນີ້ ຄັນແມ່ນວ່າເຈົ້າມາຖາມວ່າ ເຈົ້າເວົ້າໃສ່ໃຜໝາ ຜູ້ໃດຢູ່ເຮືອນກໍຜູ້ນັ້ນເປັນໝາ ເຈົ້າຊິຮູ້ສຶກແນວໃດ ຖາມເພິ່ນກະຮ້າຍ ເພິ່ນວ່າຫັ້ນ ກະທີ່ນ້ອງກະຮ້າຍ ນ້ອງເວົ້າ ກໍເອົາໃຫ້ເຂົ້າໃຈກັນນະ ທີ່ຄຳເວົ້າວ່າໝານະ ມັນບໍ່ແມ່ນອັນນັ້ນແລ້ວ. ເວົ້າເລີຍວ່າໝາຢູ່ເຮືອນນີ້ຫັ້ນນະ. ແລ້ວຈາກທີ່ຂ້ອຍໄດ້ໄປສຳພາດລາວນີ້ ເຈົ້າກໍພໍຊິໄດ້ເຫັນແລ້ວບໍ່ໃນຄລິບ? ບໍ່ເບິ່ງ. ບໍ່ໄດ້ເບິ່ງ ເບິ່ງແຕ່ບາງຄລິບ. ລາວເວົ້າວ່າເຈົ້ານະໄປຫຼິ້ນຜູ້ບ່າວຜູ້ແພ້ວນີ້ ເຈົ້າຊິຕອບລາວແບບໃດບາດໃນຄຳນີ້? ຜູ້ບ່າວບໍ່ ມັນບໍ່ມີ ທີ່ວ່າຖ່າຍຮູບນຳກັນນະ ໝູ່ ເປັນໝູ່ກັນ ເຫັນກັນຕັ້ງແຕ່ອັນນີ້ 17 ປີ ໄປເຮັດວຽກຢູ່ໃນຫຼັກ 35. ໂອ້ ເຈົ້າເຄີຍໄປເຮັດວຽກຢູ່ພຸ້ນ? ແມ່ນ ເຄີຍໄປ ເຄີຍໄປ ລົງມາແລ້ວກໍໄດ້ກັບເພິ່ນນີ້ເດ. ລົງມາແຕ່ພຸ້ນກໍໄດ້ກັບລາວນີ້. ແລ້ວກໍຜູ້ນັ້ນເຂົາກໍມີເມຍແລ້ວ. ວ່າໄງ ຢາກເອົາຊື່ເຟສກັນນະ ຢາກເອົາຊື່ເຟສ ເພາະວ່າເອົາ ໄດ້ກັນຊື່ເຟສນີ້ນະ ຊື່ເຟສໝູ່ເພິ່ນນະ ໝູ່ເພິ່ນ ຄືວ່າເປັນແບບເຂົາຫຼິ້ນເຟສກັນ ຫຼືແບບໂທລະສັບດຽວກັນ ແລ້ວເຂົາຫຼິ້ນເຟສກັນແນວນີ້ຫັ້ນນະ. ແລ້ວວ່າຖາມວ່າເອົາໃນໃສຊື່ເຟສ ກັບຜູ້ສາວກໍຢູ່ນັ້ນແຫຼະ ອາເດ້ວ່າ ແລ້ວກໍວ່າ ວ່າເດນີ້ກຳລັງຊິພິມເອົາ ວ່າໝູ່ເພິ່ນລັກຖ່າຍຮູບ ແຕ່ກໍບໍ່ຮູ້ວ່າ ເອົ້າ ຖ່າຍຕອນໃດຫັ້ນນະ. ໂອ້ ເລື່ອງຂອງເລື່ອງມັນເປັນແບບນີ້ ເຈົ້າບໍ່ຮູ້ຈັກຊ້ຳວ່າໃຜເປັນຄົນຖ່າຍ. ເພາະວ່າມັນໄປຫຼາຍຄົນເດ້ມື້ນັ້ນນະ. ໂດຍ ໂດຍ ໂດຍ. ມີຜູ້ຍິງນະກະ ຜູ້ຍິງສີ່ຄົນຫ້າຄົນນີ້ແຫຼະ ແລ້ວກໍຜູ້ຊາຍນະສອງຄົນແນວນີ້ນະ. ຂອງເລື່ອງນີ້ຂ້ອຍພໍຊິຮູ້ແດ່ແລ້ວເລັກນ້ອຍເນາະ ເຈົ້າກັບຜົວ ແຕ່ວ່າຂ້ອຍຢາກຂໍຖາມອີກໜ້ອຍໜຶ່ງ. ໂດຍ. ເປັນແນວໃດນ້ອງກະຕຸກຈັ່ງເລົ່າເລື່ອງຂອງເຈົ້າໃຫ້ອັນນັ້ນຟັງ ບາດນີ້ຂ້ອຍຢາກຮູ້ຂໍ້ນີ້. ຕຸກຫັ້ນເດີ ຊິເວົ້າເດີ ຕຸກນະ ເພິ່ນນະເອົາຂອງນ້ອງເນາະ. ເພິ່ນເອົາຜົວແລ້ວບໍ່ດຽວນີ້? ເອົາແລ້ວ. ເອົາແລ້ວບໍ່? ແຕ່ກໍບໍ່ແມ່ນວ່າຢາກຂາຍໜ້ານ້ອງເນາະ ເພິ່ນເອົາແລ້ວເພິ່ນນະພັງ ເພິ່ນຄືວ່າເພິ່ນຊິພັງຄວາມທາງນັ້ນບໍ່ ອັນນີ້ກໍບໍ່ຮູ້ເນາະ. ແບບ ຄັນແມ່ນວ່າຄືເຮົາຄິດແບບ ມີເລື່ອງເດັດກວ່າເກົ່າບໍ່ດຽວນີ້ ເພິ່ນເວົ້າແນວນັ້ນຫັ້ນນະ ເວົ້າແນວນັ້ນກໍຄິດວ່າເພິ່ນຟັງຄວາມທາງນັ້ນແຫຼະເນາະ ເພາະວ່າເປັນຮູບເປັນຫຍັງກໍເພິ່ນນະເອົາໃຫ້ເບິ່ງ. ແປວ່າອັນລາວນະຄັກແນ່ແລ້ວ ເອົາອັນນ້ອງຂອງນ້ອງໄລເນາະ. ແມ່ນ ແຕ່ບໍ່ທັນໄດ້ແຕ່ງໄດ້ແປງບໍ່? ສຳບາຍດີ. ໂອ້ ນ້ອງແຕ່ງງາມກວ່າເກົ່າໄດ໋ນີ້ ຫຼາຍເທົ່າ. ບໍ່ແມ່ນຂີ້ຮ້າຍກວ່າເກົ່າຈ້າ. ວານນີ້ເຂົ້າມາບໍ່ເຫັນ ວ່າຈັ່ງໃດ ເຈົ້າເຂົ້າມາບໍ່? ແມ່ນ ເຊໂນບໍ່? ປ້າໂທມາຢູ່ວ່າ ເຊໂນໄປໃສ່ດອກແຄເດ້ ໄປ ກັບລູກຢາກໄປອັດອາລົມຕົວເອງນີ້ ໄປທ່ຽວໃຫ້ລະບາຍອາລົມ ຜ່ອນຄາຍເນາະ. ເອົາ ໃຫ້ນ້ອງເພິ່ນຕໍ່ອີກກ່ອນເນາະ. ເຮົາກຳລັງຟິວເລີຍຢູ່ເດ້ ທາງນ້ອງເພິ່ນເລົ່າ. ລາວເອົາກັນແຕ່ດົນບໍ່ກັບອາວເຈົ້າ ນ້ອງ? ຜູ້ຄົນລັກເອົາກັນເນາະ ອັນນີ້ກໍບໍ່ຮູ້ຫັ້ນນະ. ຮອດເດືອນນະບໍ່? ຕັ້ງແຕ່ຄາປຸກກະຕ້ອມນັ້ນບໍ່? ແມ່ນ. ຜູ້ນ້ອຍໆນະບໍ່? ໂອ້ ນ້ອງຕຸກ ຫັ້ນເດ້ ນ້ອງຕຸກຫັ້ນເດ້ຜູ້ ອີ່ຫຼີບໍ່ເດ້ນີ້? ຂ້ອຍຄິດວ່າ ສະແດງວ່າ FC ເວົ້າເດັ່ນ ຂ້ອຍເຫັນ FC ຄອມເມັນ ຂ້ອຍກໍເລີຍຖາມເນາະ. ເວົ້າງ່າຍຫາກເຈົ້າຢາກແບບ ບໍ່ຢາກໃຫ້ແບບໄປສຳພາດເພິ່ນຫັ້ນນະ ເພາະວ່າມັນຊິຍາວກວ່ານີ້ ອັນນີ້ນະ. ຜູ້ນ້ອຍນະເນາະ. ແມ່ນ ຕຸກ ຄັນໄດ້ຜູ້ທິດນັ້ນແຫຼະ ຜູ້ທິດ. ຂ້ອຍນະເຄີຍຖາມລາວແລ້ວ ເພິ່ນຕອບແນວໃດ? ລາວວ່າ ບໍ່ ລາວເນາະ ເພາະວ່າຂ້ອຍເຫັນໃນຄອມເມັນ FC ຄອມເມັນມາຫຼາຍ. ຄັນແມ່ນວ່າຮູບແບບເນາະ ຄັນແມ່ນວ່ານ້ອງບໍ່ຂາຍໜ້າ ຄືເຮົາຄືຊິບໍ່ເວົ້າແນວນີ້ຫັ້ນນະ ຮູບແບບ ອັນນີ້ພັດເປັນຍ້ອນນ້ອງເລີຍ ສາເຫດນຳນ້ອງ. ໂອ້ ລາວພັດເວົ້າກັບເຈົ້າເນາະ. ແມ່ນ. ອັນນີ້ລະຂ້ອຍຈັ່ງຢາກຖາມວ່າເປັນຫຍັງນ້ອງພີ່ນ້ອງກັນຄືມາຂາຍກັນຫັ້ນນະ ຂ້ອຍລະຢາກຮູ້. ມີລັບລົມຄົມໃນແບບໃດເນາະ. ແມ່ນ. ບໍ່ ຄຳວ່າ ອັນນີ້ກະ ມັນກະຊິ ໃນມຸມມອງຂອງບ່າວວຽງເນາະ ສາມາດມັນແມ່ນອະດີເນາະ. ໂດຍ. ມັນແມ່ນອະດີກະຊິໄປແບບໜຶ່ງ ຄຳວ່າຮັກແພງກັນແທ້ ເພາະວ່າຖ້າລາວຊິໄປຢູ່ຫັ້ນຜູ້ດຽວນີ້ມັນບໍ່ຄືອີກເອື້ອຍ ຖ້າເອື້ອຍບໍ່ຢູ່ຫັ້ນນະ. ນັ້ນລະ ຂ້ອຍຈັ່ງຂ້ອງໃຈ. ເຈົ້າໄປເຫັນບໍ່ແລະ? ເຫັນໃຜ? ເຫັນຕຸກ. ເຫັນ. ຢູ່ນຳໃຜລະ? ຫາກຢູ່ກັບມັນບ່າວໄລຫັ້ນແຫຼະເນາະ. ບໍ່ໄດ້ມີຜູ້ໃດຢູ່ຫັ້ນ. ຢູ່ຕູບລາວນະ ບ່າວໄລກໍຢູ່ເຮືອນເນາະ. ບ່າວໄລຢູ່ເຮືອນ ລາວຢູ່ຕູບລາວຫັ້ນ. ແບບເຈົ້າບໍ່ຜິດ ເຈົ້າປົກກະຕິບໍ່ຊະ ຫຼືແບບຄືໄປຢູ່ນຳພີ່ອ້າຍແນວນີ້ຫັ້ນນະ? ຂ້ອຍກໍຄິດ ອັນນີ້ເດີ ຈຸຂ້ອຍຈັ່ງຖາມເນາະ. ແມ່ນ. ຄັນແມ່ນເອື້ອຍມາພີ້ເບິດ ເປັນຫຍັງຜູ້ນັ້ນຄືຢູ່ພຸ້ນຫັ້ນນະ? ນັ້ນລະ ຂ້ອຍແຮງຖາມແລ້ວ ຂ້ອຍນະ ຂ້ອຍຂ້ອງໃຈແລ້ວ ຂ້ອຍຖາມແລ້ວ ຖາມລາວນະ. ລາວກໍບອກວ່າຢາກຢູ່ດິນຕົວເອງເນາະ. ຄັນແມ່ນ ແມ່ນວ່າຢາກຢູ່ດິນຕົວເອງ ມັນກໍບໍ່ຄືແມ່ນບໍ່? ແມ່ນ. ເຮັດຈັ່ງໃດກໍບໍ່ຄືຄືເກົ່າ ຄັນແມ່ນວ່າເຂົາບໍ່ມີຄູ່ຫັ້ນນະ. ໂອ້ ອັນນີ້ກະເປັນມີເຫດຜົນ ເອື້ອຍລາວເວົ້າເນາະ ເພາະວ່າ ແມ່ນໆໆ ການຢູ່ກັບຜູ້ຊາຍວ່າຊັ້ນຊະ ຜູ້ຊາຍທີ່ບໍ່ແມ່ນອ້າຍແທ້ໆເນາະ. ໂດຍ. ມັນກໍບໍ່ງາມ ຄັນເວົ້າຄວາມຊື່ກໍໄດ້. ໂອ້ ອີກເລື່ອງເນາະ. ແມ່ນ. ຫຼາຍເລື່ອງປະສົມປະສານກັນຂະໜາດ ວຸ້ນວາຍກັນທົ່ວໜ້າດຽວນີ້. ເພາະວ່າເຮົາຟັງທາງນັ້ນກໍຄືທາງນັ້ນໄດ໋ ຟັງທາງນີ້ກໍຄືທາງນີ້ໄດ໋ ເພາະວ່າສອງຝ່າຍຕ່າງຄົນຕ່າງມີເຫດຜົນ. ດຽວນີ້ມັນແບ່ງເປັນສອງກ້ຳສອງຝ່າຍແລ້ວເນາະ. ແມ່ນ. ຄັນແມ່ນວ່ານ້ອງ ຄັນແມ່ນວ່ານ້ອງເນາະ ນ້ອງບໍ່ ຫຼືແບບບໍ່ເອົາຮູບໄປໃຫ້ເບິ່ງຫັ້ນນະ ກໍຄືຈະບໍ່ມີບັນຫາແບບນີ້. ອັນນີ້ກໍເຄີຍບອກແລ້ວ ເພາະວ່າ ເອົ້າ ມັນກໍບໍ່ໄດ້ເຄີຍຖາມແລ້ວ ອັນນີ້ໃຜ ແຕ່ຈັ່ງຊັ້ນຈັ່ງຊີ້ ບໍ່ຖາມ. ນີ້ຮູບແບບຕື່ນເຊົ້າມາແລ້ວແບບ ເອົ້າ ໄປຖ້າ ເຫັນຄລິບມື້ວານນີ້ ຄລິບໃນເຟສ ອັນນີ້ນະເຫັນນະ ກໍບໍ່ໄດ້ຮູ້ນະວ່າເພິ່ນໂທໃຫ້ຊຸມຂ່າວເອື້ອຍບຸນເຂົ້າມາ ບໍ່ຮູ້ ເຫັນບໍ່? ຖ້າເຮົາບໍ່ໄປຊ້ຳ ເຫັນບໍ່? ໄປຊິໂນມື້ວານນີ້ ໄປຊິໂນແລ້ວພັດເຫັນປ້າໂທວ່າ ແຕ່ເອີຍ ມາແມ້ວ່າ ເພິ່ນເຂົ້າມາຫາມຶງໄດ໋ວ່າ. ອ້າວ ໃຜເຂົ້າມາ? ອັນນີ້ຍັງງົງຢູ່. ອ້າວ ວ່າຊຸມເຂົາສາວບຸນຫັ້ນແຫຼະວ່າເຂົ້າມາຫາໂຕຢູ່ເຮືອນນີ້ວ່າ. ວ່າຕອນແລງໆເດີວ່າຝົນຕົກວ່າຢູ່ພີ້ນະ ກັບແບບຄິວເພິ່ນຫຼາຍເດ້ ໃສ່ດອກແຂ້ວມັນຫຼາຍ ມັນຄິວຫຼາຍ ກໍເລີຍວ່າ ອັນນີ້ວ່າໃສ່ດອກແຂ້ວ ກໍວ່າຊິໃສ່ແຕ່ເຫິງແລ້ວ ແລ້ວພັດມາຜິດກັນ ໂອ້ຍ ກະເທີນວ່າຊິໄປໃສ່ກໍໄປເລີຍ. ບໍ່ແມ່ນວ່າເຮົາບໍ່ຄິດ ຄິດ ທັງຄິດນະ ແບບເຮັດຈັ່ງໃດມັນເປັນແນວນີ້ເລີຍ. ແລ້ວໃນເມື່ອເປັນແບບນີ້ແລ້ວ ຈິດໃຈເຈົ້າຍັງຊິຢາກຄືນດີຢູ່ບໍ່ ຫຼືວ່າແນວໃດ? ທັງຄືນນະຄືນເນາະ ຫຼືແບບຄືສອງຝ່າຍ ຫຼືແບບເວົ້າໃຫ້ມັນເຂົ້າໃຈກັນແນວນີ້ນະ ເຂົ້າໃຈກັນ ລົມກັນໃຫ້ມັນລະອຽດແນວນີ້ນະ ກໍຄືຊິຄືນ ຫຼືແບບ ຄັນແມ່ນວ່າຄຸຍກັນຈັ່ງໃດ ຄືມັນເປັນແບບນີ້ນະ ມັນຄືນຫາກັນບໍ່ໄດ້ ຄືນຫາກັນກໍຄືຊະວ່າເອົານ້ຳມັນນະໄປຫົດໃສ່ໄຟຄືເກົ່າ. ຄືນ້ອງເວົ້າແຫຼະ ໂທໄປມີກໍວ່າງ ວ່າງ ວ່າງແນວນີ້ແຫຼະ ແບບເພິ່ນ ແບບເພິ່ນບໍ່ເວົ້າຫຍັງເລີຍນະ. ເພິ່ນບໍ່ຍອມຄຸຍບໍ່? ແມ່ນ. ທາງເວົ້ານີ້ ທາງນ້ອງແຕນີ້ແຕ່ງໂຕງາມຂຶ້ນ ຜູ້ນັ້ນລະຫຶງ. ກໍເປັນໄປໄດ້ເນາະ. ແມ່ນ ລາວເຄີຍແບບ ຕັ້ງແຕ່ແຕ່ກີ້ ພໍແຕ່ຢູ່ນຳກັນນີ້ ຕັ້ງແຕ່ແຕ່ກີ້ນະ ລາວເຄີຍຫຶງຢູ່ບໍ່? ຫຶງ ຫຶງຕະຫຼອດເລີຍ. ເວົ້າງ່າຍ ລາວຄິດໄປພາບ ລາວຄິດວ່າລາວຄິດ ຫຼືແບບຄິດເຫັນ ຄືວ່າເຫັນລາວຄິດ ຫຼືແບບລາວຄິດ ຫຼືແບບຄິດໄປເອງ ໄປເອງແນວນີ້ບໍ່ຈັກ ຫຼືແບບຄິດຫຶງ ຄິດຫຍັງແນວນີ້ຫັ້ນນະ ຢ້ານແນວນີ້ແຫຼະ. ຄວາມໃນເຂົ້າໄປອີກນີ້ ຂໍອະນຸຍາດຖາມ ບ່າວໄລນີ້ ລາວບໍ່ໄດ້ຫຍຸ້ງກ່ຽວກັບສິ່ງມຶນເມົາບໍ່? ບໍ່ມີ. ບໍ່ມີເນາະ. ບໍ່ມີ. ສະແດງວ່າກໍຖືວ່າສະຕິລາວກໍດີຢູ່ ພຽງແຕ່ຫຶງເມຍຊື່ເນາະ. ກິນເລັກໆນ້ອຍໆ ລາວວ່າ ຄຳວ່າກິນເປັນວຽກເປັນງານກໍ ຈາກທີ່ເຈົ້າຮູ້ບໍ່ເຄີຍເຫັນເນາະ. ເປັນວຽກເປັນງານລາວກໍກິນ ຮັກ ຄືແບບຄືນ້ອງຊວນເນາະ ໄປນັ້ນໄປນີ້ນີ້ ລາວບໍ່ຢາກໄປນຳ ຄືວ່າໄປວຽກ ໄປດອງ ໄປຫຍັງນີ້ບໍ່ໄປ. ແຕ່ວ່າລາວຖ້າຕີຕາມຫຼັງແມ່ນບໍ່? ຊວນໄປດອງນີ້ ໄປບໍ່ດອງອ້າຍໄລ? ບໍ່ໄປ ອ້າຍບໍ່ໄປ ອ້າຍຢູ່ເຮືອນ. ອໍ ເວລາຊວນນີ້ບໍ່ ບັດມາແລ້ວລາວຊິເວົ້າບໍ່? ລາວກໍເວົ້າຢູ່ ເປັນຫຍັງຄືກິນເມົາແທ້ມື້ນີ້ ມື້ນີ້ຄືກິນເມົາແທ້ ແນວນັ້ນແນວນີ້ຫັ້ນນະ. ແຕ່ກໍເຄີຍບອກເພິ່ນວ່າ ເອົ້າເນາະ ກໍໄປກິນນຳໝູ່ມັນຕ້ອງເມົາ ຫາກບໍ່ແມ່ນດອກວ່າເມົາຈົນມາບໍ່ໄດ້ນະ ເມົາກໍຍັງມີສະຕິມາຮອດເຮືອນຢູ່ຫັ້ນນະ. ຮູ້ຈັກເນາະ. ແມ່ນ ກະເຮົາກໍຄິດວ່າ ເຮົາກະວ່າເຮົາບໍ່ໄຫວແລ້ວເຮົາກໍມາແນວນີ້ນະ. ແຕ່ຮູບແບບນ້ອງ ຮູບແບບຊວນເພິ່ນ ຮູບແບບໄປດອງບໍ່ ໄປຫຍັງບໍ່ນີ້ ເພິ່ນບໍ່ຢາກໄປນຳ. ໂອ້ ຟັງສອງຝ່າຍ ຄັນບໍ່ເອົາໂຮມກັນນີ້ເນາະ. ຄັນແມ່ນວ່າຟັງແບບນີ້ນະເດີ ເຮົາຊິເວົ້າ ຮູບແບບຟັງແບບນີ້ນະ ມັນຊິບໍ່ຈົບຈັກເທື່ອ. ແມ່ນ. ໄປເວົ້າທາງນັ້ນພັດແນວໜຶ່ງ ພັດມາຖາມທາງນີ້ພັດແນວໜຶ່ງ. ຄັນແມ່ນວ່າຢາກໃຫ້ມັນແບບ ຢາກໃຫ້ມັນເຂົ້າໃຈກັນອີ່ຫຼີນະ ຕ້ອງມານັ່ງເວົ້າກັນ. ແຕ່ວ່າວັນສຸກພຸ້ນເນາະ ນັດກັນນະ. ແມ່ນ ທາງນີ້ຊິເມືອເອງ ບໍ່ໃຫ້ທາງນັ້ນມາດອກ. ໂອ້ ເຂົາບໍ່ມາຈັ່ງໃດກະ. ລາວຍັງບໍ່ໄດ້ມາຈັກເທື່ອບໍ່ ມານີ້ ຕັ້ງແຕ່ເກີດເລື່ອງ? ບໍ່. ໂອ້ ຄິດວ່າຄັນຢືນຊິໃຫ້ມາ ຂະໜາດນ້ອງໂທໄປເພິ່ນຍັງບໍ່ຮັບແລ້ວຫັ້ນນະ. ໂທຍັງບໍ່ຮັບແລ້ວ. ແລ້ວເຈົ້າໄດ້ເວົ້າອີ່ຫຼີບໍ່ວ່າຫາຜູ້ໃໝ່ດີກວ່ານີ້? ເຄີຍເວົ້າບໍ່? ອັນນັ້ນນະ ເວົ້າໃສ່ເພິ່ນເນາະ ຄັນແມ່ນວ່າເຈົ້າປະກັບເຮົາ ເຈົ້າຫາຜູ້ໃໝ່ ເຈົ້າຄືຊິໄດ້ດີກວ່າເຮົາ. ອັນນີ້ນະນ້ອງເວົ້າໃສ່ເພິ່ນວ່າ ຄັນແມ່ນວ່າລາວນະປະກັບນ້ອງແລ້ວ ໃຫ້ລາວນະໄປຫາຜູ້ໃໝ່ນະ ຄືຊິໄດ້ດີກວ່າເຮົາ ແນວນີ້ນະ. ບໍ່ແມ່ນວ່າເວົ້າ ຄັນແມ່ນວ່າເຮົາປະກັບເຈົ້າ ເຮົາໄປຫາຜູ້ໃໝ່ ເຮົາຄືຊິໄດ້ດີກວ່າເຈົ້າ ຫຶ ບໍ່ໄດ້ເວົ້າ. ເຈົ້າບໍ່ເວົ້າເນາະ. ບໍ່ໄດ້ເວົ້າແນວນີ້. ໂອ້ ອັນນ້ອງໄລລາວພັດວ່າ ເຈົ້າເວົ້າກັບລາວວ່າ ຊິຫາເອົາຜົວໃໝ່ແຫຼະ ຊິດີກວ່າອ້າຍ. ແມ່ນ ລາວເວົ້າວ່າ ລາວເວົ້າແບບນີ້. ແມ່ນ. ບໍ່ໄດ້ເວົ້າແນວນັ້ນ ແຕ່ເພິ່ນໄປປີ້ງຄວາມເອົາ. ໂອ້ ມັນກໍຫຼາຍສິ່ງຫຼາຍແນວຢູ່ທີ່ວ່າເຮົາເວົ້າ ຫຼືແບບເຮົາເວົ້າໃສ່ເພິ່ນແຫຼະ ຫຼືແບບ ລາວແປຄວາມຜິດ ເພິ່ນກັບມາຄືນເວົ້າໃສ່ນ້ອງຫັ້ນນະ ຫຼືແບບຄຳທີ່ນ້ອງເວົ້າກໍຄືນ້ອງເວົ້າກັບພໍ່ເພິ່ນເນາະ ນ້ອງໂທໄປຫາພໍ່ວ່າ ນ້ອງເວົ້າວ່າ ຄັນແມ່ນວ່າປະຮ້າງກັນດີນະ ຄັນແມ່ນວ່າລາວໄປຫາຜູ້ໃໝ່ ລາວຄືໄດ້ດີກວ່າເຮົາ. ບາດແລ້ວທາງປູ່ເລີຍເວົ້າວ່າ ມຶງບໍ່ຕ້ອງມາອວຍພອນໃຫ້ລູກກູດອກວ່າ ມັນໄດ້ດີກວ່າມຶງອີ່ຫຼີ ວ່າແນວນີ້. ແລ້ວເຫັນບໍ່ ນ້ອງກໍບໍ່ໂທໄປເລີຍບາດນີ້. ໂອ້ ບໍ່ຈົບບໍ່ສິ້ນອີ່ຫຼີ ບໍ່ຈົບເນາະ. ຄັນແມ່ນວ່ານອກຈາກໄປນັ່ງເວົ້າກັນອີ່ຫຼີໂລ ຕ້ອງນັ່ງເວົ້າກັນ ຕ້ອງເອົາຜູ້ໃຫຍ່ໄປເຄຍກັນ. ຜູ້ໃຫຍ່ນີ້ບໍ່ໄດ້ ເພາະວ່າຍັງບໍ່ໄດ້ຂໍໄປແຕ່ງ. ບໍ່ຂໍບໍ່ແຕ່ງເອົາໄປບໍ່ໄດ້. ໃຜຊິໄປນຳ ເຈົ້າກໍມີໃບນ້ຳຕານ ບໍ່ແມ່ນບໍ່? ບໍ່ທັນມີ ຍັງບໍ່ໄດ້ຂໍ ສະແດງວ່າຢູ່ນຳກັນຊື່ໆ. ແມ່ນ. ເອົ້າ ບໍ່ ອັນນັ້ນກໍຕ້ອງ ຜູ້ໃຫຍ່ກໍຕ້ອງໄປນຳເດ້ ມັນຕ້ອງ ເຖິງເຮົາຊິບໍ່ຂໍກໍ ເວົ້າງ່າຍໆ ໄປໄດ້ ເພິ່ນກໍຕ້ອງເວົ້າເລີຍເລື່ອງຂໍນະ ອັນຜູ້ໃຫຍ່ນະ. ຄັນແມ່ນວ່າໃຫ້ເວົ້າເລື່ອງຂໍ ເຮົາຕ້ອງເວົ້າເລື່ອງນີ້ຈົບກ່ອນ. ແມ່ນແລ້ວ ຖືກແລ້ວ. ເພາະວ່າຜູ້ບ່າວຜູ້ສາວຮ້າຍກັນໄປຊື່ ຄວາມໝາຍນະ. ແມ່ນ. ດຽວນີ້ມັນເປັນ ຂໍອະນຸຍາດນຳ ເປັນຜົວຄວາຍເມຍຄວາຍ. ແມ່ນ. ເນາະ. ແມ່ນ. ດຽວນີ້ນະ. ແບບ ໂອ້ ຈັ່ງໃດ ຄັນແມ່ນວ່າເຂົາມາຂໍແນວນີ້ກະ ຄັນແມ່ນເຮັດຈັ່ງໃດກໍວ່າເຮົາຜິດ ເຮົາຜິດ ເຮົາກໍຊິໄປ. ອັນນີ້ແບບ ເຂົາມີກໍຄິດວ່າ ມັນກະ ແນວ ເຮົາຢູ່ນຳກັນກໍບໍ່ແມ່ນວ່າມື້ນີ້ມື້ວານເນາະ 5 ປີບໍ່? 5 ປີບໍ່? 4 ປີປາຍ. 4 ປີປາຍ ຊິຮອດ ບໍ່ໄດ້ຖືກຮີດຄອງຕາມປະເພນີ ຢູ່ນຳກັນຊື່ໆ. ດຽວນີ້ນະ ເອົາ ຂໍອະນຸຍາດວ່າ ເຖິງແມ່ນນ້ອງແຕນີ້ຊິໄປມີຜູ້ບ່າວອີ່ຫຼີກໍບໍ່ຜິດ. ບໍ່ຜິດ ຖ້າເວົ້າໃນກົດໝາຍນະ ຄັນແບບນີ້ນະ. ແມ່ນ ບໍ່ຜິດ. ບໍ່ຜິດຫຍັງຈັກຢ່າງ ເພາະວ່າ ແຕ່ວ່າມັນຜິດໃຈຊື່ ຜິດໃຈ ຜິດໃນຄວາມຮັກກໍຊື່. ແມ່ນ ເນາະ ແບບເຮົາເຄຍກັນບໍ່ຕົກລົງກັນບໍ່ໄດ້ຫັ້ນນະ. ໂດຍ ນີ້ລະພີ່ນ້ອງເອີຍ ເພິ່ນຈັ່ງວ່າໃຫ້ເຮັດຕາມຮີດຄອງປະເພນີໃຫ້ມັນແລ້ວມັນທົ່ວແຕ່ລະຢ່າງ ກ່ອນຊິຢູ່ນຳກັນເນາະ. ຈຳພໍຜູ້ເຖົ້າ. ຄັນແມ່ນວ່າຖາມວ່າ ຄັນແມ່ນວ່າຊິກັບໄປບໍ່ ຄັນແມ່ນວ່າກັບໄປ ຄະແນນເພິ່ນແບບມາຂໍກ່ອນ. ເປັນບົດຮຽນຄັ້ງຍິ່ງໃຫຍ່ຂະໜາດເນາະ. ແມ່ນ. ແຕ່ລະຄູ່ຕ້ອງໃຫ້ ໃຫ້ແມ່ນວ່າໃຫ້ກັບໄປບໍ່ ກັບໄປ ຄະແນນເພິ່ນມາຂໍ ມາຂໍມາແຕ່ງກ່ອນ. ເຮັດຕາມປະເພນີບໍ່? ແມ່ນ ໃຫ້ມາເວົ້າມາຫຍັງກັນນະ ໄປ. ຄັນແມ່ນເຮັດຈັ່ງໃດກໍຊິປ່ຽນ ເຮັດຈັ່ງໃດກໍອົດຢູ່ນຳກັນກ່ອນ ແລ້ວຂ້ອຍຊິມາຂໍມາແຕ່ງເຈົ້ານີ້ກໍ ກໍຊິກັບໄປ. ໂດຍ ໂດຍ ຄືອ້າຍອັນສັນນິຖານນີ້ວ່າ ສົມມຸດວ່າເຈົ້ານີ້ເມື່ອເວົ້າເລື່ອງແບບວ່າຜິດກັນນີ້ໃຫ້ມັນແລ້ວເນາະ ເລື່ອງເຂົ້າໃຈຜິດນີ້ມັນແລ້ວ ແລ້ວເລີຍແຜນເຈົ້ານະວ່າຊິເຮັດຕາມຮີດຄອງປະເພນີ. ໂດຍ. ບໍ່ມີຫຍັງກະຢ່າ ໃຫ້ມາຮ້ອງມາຂໍ. ແມ່ນ ໃຫ້ມາເວົ້າມາຂໍ ຕາມຮີດ. ບໍ່ຢາກໃຫ້ມັນເປັນຄືເກົ່າເລີຍນະ. ໂອ້ ຖືວ່າເປັນຄວາມຄິດທີ່ດີ. ບາດນີ້ສົມມຸດວ່ານັ້ນກະ ຜູ້ໃຫຍ່ເພິ່ນກະຕ້ອງໄປໂອ້ລົມກັນ ແລ້ວກະເພິ່ນກະຕ້ອງໃຫ້ວ່າທາງນີ້ຮັບຢືນຢັນວ່າ ໃຜຊິອັນຢືນຢັນຄືລາວເວົ້າເດ້ ບ່າວບອດ. ແມ່ນ ຄືລາວເວົ້າວ່າ ແມ່ນ ສົມມຸດວ່າຕໍ່ໄປຜູ້ໃດເຮັດຜິດເຮັດອັນນັ້ນກະ ມັນກະຈັ່ງຊິຮູ້ຈັກຄົນທີ່ຮັບຜິດຊອບຫັ້ນນະ. ແມ່ນ. ລາວເວົ້ານະ. ຮັບຮີດວ່າຊັ້ນຊະເນາະ. ແມ່ນ. ໃຫ້ຕ້ອງຮັບຮີດ. ນີ້ລະພີ່ນ້ອງເອີຍ ເພິ່ນຈັ່ງວ່າບໍ່ໃຫ້ຟັງຄວາມຝ່າຍດຽວເນາະ. ແມ່ນ ຕ້ອງເວົ້າ ຕ້ອງຟັງ ເພາະວ່າທາງນັ້ນນະ ຄວາມໜ້າເຊື່ອຖືນະ ເພາະວ່າມີນ້ອງເຈົ້າເສຍ. ແມ່ນ. ເພາະວ່ານ້ອງກໍນ້ອງເຈົ້າເອງເດ້. ກະຢ່າເຂົາ. ສົມມຸດວ່ານ້ອງເຈົ້າເສຍ ແຕ່ອັນເລື່ອງອ້າຍນ້ອງຜິດໃຈກັນນະ FC ຫຼືວ່າຢູທູບເບີນີ້ບໍ່ຮູ້ດອກ. ແຕ່ວ່າຂານັ້ນນະຊິມີເປີເຊັນ ຍ້ອນວ່ານ້ອງເປັນຜູ້ເສຍ. ແມ່ນ ນ້ອງ ເວົ້າງ່າຍ ເນາະ ນ້ອງເປັນພະຍານໃຫ້ເຂົາ. ແມ່ນ. ທາງເຮົາພັດບໍ່ມີໃຜເນາະ ຫຼືແບບ ຄືວ່າຮູບກະນ້ອງກະໃຫ້ເຂົາເບິ່ງເດ້. ໂດຍ. ເປັນແນວນີ້. ຈົນບໍ່ຮູ້ວ່າສາເຫດທີ່ເອົາໃຫ້ເບິ່ງ ປົກກະຕິນີ້ ເອົາຕົງໆ ຄັນເປັນ ສົມມຸດວ່າອ້າຍຂ້ອຍມີຜູ້ສາວ ຂ້ອຍບໍ່ໃຫ້ເບິ່ງນະພີ່ນາງຫັ້ນນະ ຄວາມໝາຍເນາະ ບ່າວແຝດນ້ອຍ ເຈົ້າໃຫ້ເບິ່ງບໍ່ຊະ? ຫາ. ບໍ່ໄດ໋. ວ່ານັ້ນນະຄວາມໝາຍ ແຕ່ວ່າອັນນີ້ກໍຈົນແປກໃຈ. ຈົນເກັບຫຼັກຖານມາໃຫ້ພີ່ອ້າຍເບິ່ງບໍ່? ແມ່ນ. ໂອ້. ແຕ່ວ່າໃນເມື່ອມັນເປັນໄປແລ້ວ ມັນກໍບໍ່ຈັກຄວາມເຮັດເນາະ. ກະແບບ ກະຈັກຊິວ່າແນວໃດ ວ່າຄືນ້ອງກະ ບໍ່ຈັກຄວາມຊິອະທິບາຍ. ນ້ອງກະນ້ອງໂຕເອງນີ້ ຊິເວົ້າຫຼາຍເວົ້າບໍ່ໄດ້. ມັນຍັງແພງເນາະ. ແພງ. ນ້ອງເຈົ້ານີ້ບໍ່ຈັກທີບຫຍັງເນາະ. ເພິ່ນຍັງເດັກນ້ອຍ ກຳລັງ 14 ປີໜຶ່ງ. ອ້າຍຖາມອີ່ຫຼີ ເຈົ້າກໍຍັງຄິດມັກລາວຢູ່ບໍ່? ບ່າວໄລ ຍັງ ທັງຍັງຄິດມັກນະ ກະມັກ. ຄວາມຮັກຄວາມແພງຫັ້ນນະ. ແມ່ນ ຄັນແມ່ນວ່າແມ່ນວ່າຢາກຮູ້ກໍຄືເພິ່ນນະ ກໍເພິ່ນຍັງຄິດມັກກັນຢູ່ບໍ່ ແນວນີ້ຫັ້ນນະ ກໍແບບຢາກຖາມ. ຖ້າສົມມຸດວ່າຄືນເອົາກັນໄດ້ນີ້ ຄືນເນາະ ເຈົ້າ ຄືນໄດ້ເນາະ ເຈົ້າກໍ ຄືນ ຄະແນນແບບຕ່າງຄົນຕ່າງປ່ຽນນິໄສ. ຕ່າງຄົນຕ່າງປ່ຽນນິໄສ ປັບປຸງນິໄສເຂົ້າຫາກັນ ແມ່ນ ຫັນໜ້າຫາກັນ. ແຕ່ອັນນີ້ນ້ອງແຕ່ໂທຫາແຫຼະ. ນີ້ລະພີ່ນ້ອງເອີຍ ສາເຫດທີ່ອັນນັ້ນກໍໄດ້ຟັງສອງກ້ຳສອງຝ່າຍແລ້ວກໍຄືຊິຫາຍຂ້ອງໃຈແລ້ວລະເນາະພີ່ນ້ອງ. ອັນນີ້ກໍໄດ້ເນາະພີ່ນ້ອງ. ເອົ້າ ຊິໄດ້ຈົບຄລິບລົງແລ້ວພີ່ນ້ອງເອີຍ ໃນເມື່ອໄດ້ຟັງແບບນີ້ແລ້ວ. ອັນນີ້